ໄລຍະນີ້ແມ່ນໄລຍະທີ່ພວກເຮົາກຳລັງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2026 ເນາະ. ຫຼາຍທ່ານກໍຄືຊິມີແຜນການໄປຫຼິ້ນໄປທ່ຽວ ຫຼືວ່າການຈັດຕັ້ງສະເຫຼີມສະຫຼອງ, ແຕ່ວ່າເຈົ້າໜ້າທີ່ຕຳຫຼວດຈະລາຈອນ ຖືວ່າເປັນເຈົ້າໜ້າທີ່ທີ່ເຮັດວຽກ ຖືວ່າປະຈັນບານເດ້ ໜັກທຸກງານເລີຍ ກັບແພດໝໍສື່ມວນຊົນເນາະ. ເຊິ່ງທາງຫົວໜ້າກົມຕຳຫຼວດຈະລາຈອນ ເພິ່ນກໍໄດ້ຮຽກຮ້ອງໃຫ້ຜູ້ໃຊ້ລົດໃຊ້ຖະໜົນເນາະ ໃຫ້ມີສະຕິ ແລ້ວກໍມີການປ້ອງກັນ ມີການສະກັດກັ້ນຮ່ວມກັນ ໃນເລື່ອງຂອງການເກີດອຸບັດຕິເຫດທາງບົກ ໃນໄລຍະທີ່ພວກເຮົາກຳລັງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2026 ນີ້. ພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ໄດ້ແຈ້ງໃຫ້ຮູ້ກ່ຽວກັບການກະກຽມຄວາມພ້ອມວຽກງານປ້ອງກັນ, ສະກັດກັ້ນອຸບັດຕິເຫດຈະລາຈອນທາງບົກ ໃນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນ 2026. ເນື່ອງຈາກວ່າໄລຍະເວລາດັ່ງກ່າວ, ສະພາບການສັນຈອນເຄື່ອນໄຫວໄປມາຂອງຜູ້ຄົນໃນສັງຄົມ, ການໃຊ້ລົດໃຊ້ຖະໜົນຈະເພີ່ມຂຶ້ນ ແລະ ມີຄວາມສ່ຽງສູງທີ່ຈະເກີດອຸບັດຕິເຫດຕາມທ້ອງຖະໜົນ. ສະນັ້ນຈຶ່ງໄດ້ແຈ້ງເຖິງທຸກຄົນທີ່ໃຊ້ລົດໃຊ້ຖະໜົນ ສັນຈອນໄປມາ ໃຫ້ເຄົາລົບກົດຈະລາຈອນ ແລະ ໃຫ້ຄວາມຮ່ວມມືຕໍ່ການປະຕິບັດຂອງເຈົ້າໜ້າທີ່. ເພື່ອເປັນການປ້ອງກັນສະກັດກັ້ນອຸບັດຕິເຫດບໍ່ໃຫ້ເກີດຂຶ້ນໃນໄລຍະສົ່ງທ້າຍປີເກົ່າປີນີ້, ກົມຕຳຫຼວດຈະລາຈອນໄດ້ເຄື່ອນໄຫວດັ່ງນີ້. ໜຶ່ງ, ໄດ້ວາງແຜນຈັດຕັ້ງກຳລັງລົງກວດກາການປະຕິບັດໃຫ້ຖືກຕ້ອງຕາມກົດໝາຍ ຢູ່ເສັ້ນທາງ, ໂດຍສະເພາະແມ່ນຢູ່ຈຸດເສັ້ນທາງທາງດ່ວນ, ທາງເຂົ້າທາງດ່ວນສີເກີດ, ທາງເຂົ້າທາງດ່ວນວັງວຽງ, ແລ້ວກະເສັ້ນທາງເລກ 10 ແລ້ວກະເສັ້ນທາງ 13 ໃຕ້. ສອງ, ໄດ້ອອກຄຳແນະນຳເຖິງພະແນກຕຳຫຼວດຈະລາຈອນແຂວງນະຄອນຫຼວງ ແລະ ເຂດພິເສດສາມຫຼ່ຽມຄຳ ໃຫ້ເອົາໃຈໃສ່ຊີ້ນຳກຳລັງຂອງຕົນ ປະຕິບັດໜ້າທີ່ອຳນວຍຄວາມສະດວກໃຫ້ຜູ້ໃຊ້ລົດໃຊ້ຖະໜົນ ແລະ ເອົາໃຈໃສ່ໃນການກວດກາບັງຄັບໃຊ້ກົດໝາຍຕໍ່ຜູ້ລະເມີດກົດຈະລາຈອນ. ສາມ, ໄດ້ອອກແຈ້ງການເຖິງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ຜູ້ໃຊ້ລົດໃຊ້ຖະໜົນທີ່ສັນຈອນໄປມາ ໃຫ້ເຄົາລົບກົດຈະລາຈອນ ແລະ ໃຫ້ຄວາມຮ່ວມມືໃນການປະຕິບັດໜ້າທີ່ຂອງເຈົ້າໜ້າທີ່, ໂດຍສະເພາະມີບາງບັນຫາດັ່ງນີ້. ໜຶ່ງ, ສຳລັບຜູ້ຂັບຂີ່ລົດຕ້ອງມີຄວາມພ້ອມດ້ານສຸຂະພາບເນາະ, ພັກຜ່ອນໃຫ້ພຽງພໍກ່ອນຈະເດີນທາງ. ຕ້ອງໄດ້ຈັດສັນເວລາໃຫ້ເໝາະສົມໄລຍະທາງ, ແລ້ວກໍນອກນັ້ນກໍຕ້ອງໄດ້ກຳໄດ້ສະພາບເສັ້ນທາງເນາະ, ບ່ອນທີ່ຈະໄປ, ສະພາບເສັ້ນທາງນັ້ນມັນດີຫຼືບໍ່ດີ, ໂດຍສະເພາະແມ່ນເສັ້ນທາງ 13 ເໜືອເນາະ, ເຂດເສັ້ນທາງທີ່ມີການກໍ່ສ້າງພູເກົ້າຫຼັກ, ເສັ້ນທາງ 13 ໃຕ້ ແຕ່ຫຼັກ 21 ຫາຫຼັກ 71 ເຊິ່ງເພິ່ນກຳລັງກໍ່ສ້າງ. ອັນນີ້ມັນອາດຈະເປັນອຸປະສັກ ຫຼືວ່າພວກເຮົາຖ້າບໍ່ກຳໄດ້ ຂັບຂີ່ລົດໄວ ອາດຈະເກີດອຸບັດຕິເຫດໄດ້ເນາະ. ນອກຈາກນັ້ນກໍຕ້ອງໄດ້ກະກຽມເອກະສານຂອງຜູ້ຂັບຂີ່ ແລະ ພາຫະນະໃຫ້ຄົບ ເພື່ອສະດວກໃນເວລາເຈົ້າໜ້າທີ່ກວດກາ. ສອງ, ຜູ້ຂັບຂີ່ລົດຈັກຕ້ອງໃສ່ໝວກກັນກະທົບ ທັງຜູ້ຂັບ ແລະ ຜູ້ຊ້ອນ, ບໍ່ໃຫ້ຂັບຂີ່ຊ້ອນສອງ ຊ້ອນສາມ, ບໍ່ໃຫ້ຊ້ອນສອງ ຊ້ອນສາມ ເພື່ອຄວາມປອດໄພ. ການບໍ່ໃສ່ໝວກກັນກະທົບ ມີບາງກໍລະນີເກີດອຸບັດຕິເຫດ, ໂດຍສະເພາະແມ່ນການເສຍຫຼັກລົ້ມເອງ, ກະທົບຫົວ ເຖິງຂັ້ນເສຍຊີວິດ ແລະ ເສຍອົງຄະກໍເປັນຈຳນວນຫຼາຍ. ສາມ, ຜູ້ຂັບຂີ່ລົດໃຫຍ່ ແລະ ຜູ້ໂດຍສານທີ່ນັ່ງມານຳ ຕ້ອງຮັດສາຍແອວນິລະໄພ ເພື່ອຮັບປະກັນຄວາມປອດໄພໃນເວລາເກີດອຸບັດຕິເຫດ. ສີ່, ກ່ອນຈະນຳໃຊ້ພາຫະນະ ຕ້ອງກວດສະພາບເຕັກນິກ ແລະ ຄວາມພ້ອມຂອງພາຫະນະ ເພື່ອໃຫ້ມີຄວາມປອດໄພ ເປັນຕົ້ນ ລະບົບເບກ, ພວງມາໄລ, ລະບົບໄຟ, ຫ້າມລໍ້, ຢາງລໍ້ ແລະ ສຽງແຕໃນເວລາເກີດສຸກເສີນເນາະ, ຈຳເປັນພວກເຮົາຕ້ອງໄດ້ໃຊ້. ຫ້າ, ລົດຂົນສົ່ງໂດຍສານທາງໄກຕ້ອງມີໂຊເຟີສຳຮອງທຸກຄັ້ງໃນເວລາເດີນທາງ. ຫົກ, ສຳລັບທາງດ່ວນ ການໃຊ້ຄວາມໄວສູງສຸດບໍ່ໃຫ້ເກີນ 120 ກິໂລແມັດຕໍ່ຊົ່ວໂມງ ແລະ ຄວາມໄວຕ່ຳສຸດບໍ່ໃຫ້ຫຼຸດ 80 ກິໂລແມັດຕໍ່ຊົ່ວໂມງ. ເຫັນວ່າຢູ່ໃນເສັ້ນທາງດ່ວນໃນໄລຍະນີ້ກໍມີການເກີດອຸບັດຕິເຫດເກືອບທຸກມື້ເນາະ. ມື້ນີ້ກໍໄດ້ຮັບການລາຍງານຈາກພະນັກງານອ້າຍນ້ອງປະຈຳຢູ່ທາງດ່ວນ ກໍເກີດຂຶ້ນໜຶ່ງລາຍ. ສຳລັບເສັ້ນທາງທົ່ວໄປ ໃຫ້ປະຕິບັດຕາມປ້າຍສັນຍານຊີ້ບອກ ແລະ ອີງໃສ່ສະພາບເສັ້ນທາງເພື່ອຄວາມປອດໄພ. ພ້ອມນີ້ ຫົວໜ້າກົມຕຳຫຼວດຈະລາຈອນຍັງໄດ້ແຈ້ງກ່ຽວກັບບັນດາຂໍ້ຫ້າມ ແລະ ມາດຕະການການຈັດຕັ້ງປະຕິບັດ ເພື່ອພ້ອມກັນປ້ອງກັນ ສະກັດກັ້ນອຸບັດຕິເຫດຈະລາຈອນທາງບົກ. ອຸບັດຕິເຫດແມ່ນບັນຫາໜຶ່ງທີ່ເປັນໄພຂົ່ມຂູ່ທຳລາຍເສດຖະກິດສັງຄົມຢູ່ໃນປັດຈຸບັນ ແລະ ແຕ່ລະວັນ, ເຊິ່ງໃນປີນີ້ ນັບແຕ່ເດືອນມັງກອນ ຫາ ພະຈິກ ປີ 2025 ທົ່ວປະເທດມີຈຳນວນເກືອບ 6000 ລາຍ, ພາຫະນະເປ່ເພ 10000 ກວ່າຄັນ, ຄົນໄດ້ຮັບບາດເຈັບເກືອບ 9000 ຄົນ, ເສຍຊີວິດໄປແລ້ວເກືອບ 800 ຄົນ.